ານນີ້ເສຍສອງໂຕ ບ່າວບອດເອີຍ ວານນີ້. ໄກ່ເສຍ? ໂດຍ. ໄປໃສຄົນຈັ່ງບໍ່ເຝົ້າໄກ່? ຢູ່ ຂະນ້ອຍບັດເຂົ້າບ້ານ ແລ້ວມາແລ້ວໄກ່ເສຍ? ເສຍສອງໂຕ. ແມ່ນໝາຄົບບໍ່? ແມ່ນບໍ່ ມັນໃຫຍ່ເຕັມຂຽດແລ້ວ ມັນບໍ່ຄົບໄດ້ຫລອກ. ແມ່ນບໍ່? ໂດຍ. ໄປທາງໃດຊັ້ນນະ? ສ່ຳກາ ກວ່າກາແລ້ວນີ້ ກວ່າໂຕກາອີກ. ໂດຍ. ບ່າວບອດບໍ່ວ່າລັກວ່າ. ເອົາແລ້ວ ແມ່ນບໍ່ເນາະ? ບໍ່ຢອກ ບໍ່ຢອກ. ຂ້ອຍນີ້ແຫຼະເອົາມາຕົ້ມສອງໂຕວານນະ. ເອີຍ ເວົ້າຢອກ ເວົ້າຢອກ. ຂ້ອຍຢ້ານໄປປ່າລະຄົນຍິງກິນເນາະ. ຢ້ານແມ່ນ ໄປປ່າຜູ້ພາກປ່າ. ອັນນັ້ນ ຄັນວ່າໝາອັນບໍ່ຄວນແລ້ວ ບໍ່ ຊິງມານີ້ຊິເຮັດວ່າໃດນີ້ ເລົ່າໃຫ້ຟັງແດ່ກວ່າ. ໃສ່ເບັດກົບໄດ້ມາຫຼາຍໆ ເຮົາຊິຂາຍໂລເທົ່າໃດເທົ່າໃດເດ້. ຊື້ຊິງມາລະ? ຊື້ມາໄວ້ລະ. ເອົາແລ້ວ ປູປານານ້ຳເຮົາສາມາດສັ່ງເດ້. ຄືວ່າແນວນັ້ນເນາະ ບ້ານນີ້. ອັນນີ້ມັນກາຍແລ້ວຫະ. ດີຕົງແລ້ວ. ບໍ່ແລ້ວກາຍ ເອົາຄືນອີກຂີດໜຶ່ງ ໃຫ້ມັນພຽງໜ້ອຍກວ່າ. ໂອ້ ຊື້ຊິງໃຫຍ່ປານນີ້ເທົ່າໃດອັນນີ້? 520 ບາດ. 520 ບາດ. 520 ບາດ. ແມ່ນ. ຊິງນີ້ໄດ໋. ແມ່ນ. ໂອ້ໂຕ ຄິດການໄກອີ່ຫຼີພວກນີ້ ຕຽມຊື້ຊິງຄ້າຂາຍບາດນີ້. ປາດຸກກໍຂາຍບໍ? ກົບກໍຂາຍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ຕັ້ງແຕ່ປ່ອຍໝາໄວ້ຜູ້ດຽວ ມັນຮ້ອງເນາະ. ໂດໂດ ມຶງຮ້ອງຫຍັງ? ມັນນັ້ນເນາະ. ແມ່ນທຸບານ ເຮັດຫຍັງດຽວນີ້? ເອົາ ພີ່ນ້ອງ ເປີດພາບຂຶ້ນກັບນ້ອງກະແຕ ເພິ່ນອອກຊື້ນ້ຳ. ໃສ ຫັກຫົວຈັ່ງໄຄໄປເຮັດຫຍັງຫຼາຍແທ້ນະ? ຕົ້ມໄກ່ບໍ່? ເຮັດຫຍັງຊະ? ວ່າ ຂ້ອຍບໍ່ໄດ້ມີເງິນໄດ໋ແມ່ຕູ້ເອີຍ ມື້ນີ້ນະ. ມື້ໜ້າກ່ອນໄດ໋ ຄັນຂາຍໃຫ້ກໍໄດ້. ມື້ໜ້າກ່ອນ ຂ້ອຍຊິເຂົ້າມາຫຼິ້ນນຳກ່ອນ. ປ້າ ໂຕໝາເຈົ້າກໍມັກເຫົ່າ. ໂອ້ ມີແຕ່ເຄື່ອງປູກຂອງຝັງ. ເອົ້າ ຈີ່ມັນເຮັດຫຍັງກະທຽມນີ້? ຈີ່ກໍຊິຕຳໄວ້ຕຳມັນ. ເອີ ແມ່ຕູ້ປັນຄືເຮັດຜູ້ສາວແທ້ຄູ່ມື້ນີ້. ໂຢເນາະ. ຮະ? ຜູ້ສາວໄດ້ໃດ ອາບນ້ຳຊື່ ໆ. ອາບນ້ຳຊື່ໆບໍ່? ໂດຍ. ນຶກວ່າເຮັດຜູ້ສາວຊິດອກ. ລຸງວັນໄຊໄປເກັບຂີ້ເຫຍື້ອຊື່ໆກໍເຮັດຜູ້ສາວ. ເອີ ສະບາຍດີ. ໂດຍ ສະບາຍດີ. ບໍ່ໄດ້ເດ້ ອັນເມຍເຈົ້ານີ້ ລຸງວັນໄຊເອີຍ. ເຈົ້າໄປເກັບຂີ້ເຫຍື້ອຊື່ ທາງນີ້ເຮັດສາວລະ. ບໍ່ໄດ້ເດີ ຮ້າຍເດີ. ບໍ່ເປັນແລ້ວເນາະ. ບໍ່ເປັນແບບນີ້. ລຶກຕຸກລຶກຕິກແລ້ວ. ແມ່ນ ແອບໄປມັກຜູ້ບ່າວທາງໃດເນາະນີ້. ບໍ່ມີດອກ ບ່າວບອດເອີຍ. ຫື? ບໍ່ມີດອກ. ບໍ່ມີບໍ່? ໂອ້ ໝາກຫຸ່ງດົກອີ່ຫຼີນີ້ເນາະ. ໂອ້ ຂ້ອຍຢາກໄດ້ໝາກຫຸ່ງມາຕຳເດ້ ບາດນີ້ແມ່ຕູ້ປັນຊິເຮັດແນວໃດອັນນີ້? ເວົ້າຫຍອກຊື່ໆ ຢູ່ເຮືອນ. ບໍ່ ຂ້ອຍນີ້ລະຫຍອກ ຢູ່ເຮືອນກໍຫຼາຍຢູ່ ພໍໄດ້ກິນ. ບໍ່ ພໍໄດ້ກິນຢູ່ລຸງ. ເອົາມາຕຳໂລດຍາຍ ບໍ່ໄດ້ ບໍ່ແລ້ວ ມັນສຸກກ່ອນຊິມາກິນນຳ. ໂດຍ. ອ້າວ ບໍ່ໄດ້ຊື້ ບໍ່ໄດ້ແລກຫຍັງເລີຍ ບ່າວບອດເອີຍ. ຂ້ອຍໃຫ້ເຈົ້າຊື່ ໆ. ຫົວສີໄຄນີ້. ໂດຍ. ເອົາແລ້ວ ຄືມາເອົາຫົວສີໄຄ. ອ່ະ ເອົາອັນ ກິນໃຫ້ມັນດີໄອແລ້ວ ບ່າວບອດເອີຍ. ກິນຫົວສີໄຄລະດີໄອ. ໂດຍ. ຂະນ້ອຍຈ້ຳເກືອກິນ ຂະນ້ອຍກໍຍັງໄຄນີ້ແລ້ວ. ເອົາບໍ່ເກືອ? ບໍ່ ຂອບໃຈຫຼາຍໆ. ສະແດງວ່າເຫັນຂ້ອຍໄອລະຫັກຫົວສີໄຄໃຫ້ບໍ່ເດນີ້? ໂດຍ. ຄືຈົບແທ້ແມ່ຕູ້ນີ້. ໂຢ ຂອບໃຈເດີແມ່ຕູ້ເດີ. ສະບາຍດີ. ພາກັນກິນເຂົ້າກິນນ້ຳບໍ່ຫຍັງຊັ້ນນະ? ບໍ່ມີແລ້ວ ບ່າວບອດເອີຍ. ຮະ? ອັນເຊົ້ານີ້ກໍເລ່ນມະເຂືອສອງສາມໝາກ. ກໍອັນນັ້ນແລ້ວ ແນວກິນເຮັດໄດ້ຈັ່ງວ່າບໍ່ມີເນາະລຸງ. ໂດຍ. ໂອ້ຍ ແມ່ຕູ້ເດ້. ແລ້ວລາວບໍ່? ເຮັດຜູ້ສາວແລ້ວເພິ່ນວ່າ ເວົ້າວ່າບໍ່ໄດ້ເຮັດສາວ. ຜົມກໍສັ້ນອີກຄູ່ມື້ນີ້ເນາະ ເຮັດຊ່ຳສາວນັກຮຽນໄທ. ໂອ້ຍ ມັນມັດນີ້ຍາເອີຍ. ຢາກຄືສາວນັກຮຽນໄທເດ້ຄູ່ມື້ນີ້ ເຮັດຜົມສັ້ນ. ເອົາຜົວແລ້ວຕັດໃຫ້ຍາ. ແມ່ນບໍ່? ໂດຍ. ຜົວຂ້ານ້ອຍຕັດໃຫ້ຈັງຫວະ ມັກຊົງນັ້ນ ຈັດໃຫ້ຊົງນັ້ນ. ລຸງບໍ່ໄດ້ໄປໃສບໍ່ ສາມີລຸງວັນໄຊ? ບໍ່ໄດ້ໄປ ຝົນຕົກ ຂ້າຝົນຕົກແລ້ວບໍ່ເດີ. ຂ້ານ້ຳຝົນ ແລ້ວໜໍ່ໄມ້ໄປໃສເບິດ? ໜໍ່ໄມ້ແຕ່ເກົ່າຫ້ອຍເຕັມຢູ່ ໜໍ່ໄມ້ ຈຸເກົ່າລະຕັດຖິ້ມໝົດ ເອົາໄປຖິ້ມໝົດລະ. ໂດຍ ເອົາ ແລ້ວມັນຍັງໂຕໃໝ່ນີ້ ຫາກໍຫາມານີ້ ໂຕໃໝ່ເອົາມາເຮັດອີກແລ້ວ. ໂດຍ ໂຕໃໝ່ບໍ່ນະ? ໂດຍ ໂຕໃໝ່ເລີຍນະ. ເລີ່ມມາໃໝ່. ຢ່ານັ້ນເດີບາດນີ້ ຢ່າປ່ອຍໃຫ້ມັນເນົ່າຖິ້ມອີກເດີ ຕ້ອງ ໂດຍ ພ້າວແລກ. ປີກາຍນີ້ ຊຶງລະຊຶງ ຊຶງລະຊຶງ ເອົາໄປວ່າລະຕົກຂ້ານເລີຍ ໂອ້ຍ ວ່າແລ້ວ. ແມ່ນບໍ່? ໂດຍ. ບ່າວໂອໄປໃສບໍ່? ຮະ? ບ່າວໂອໄປໃສ? ລາວໄປນາ ຝົນຕົກ ຝົນເຊົາແລ້ວ ຂ້ອຍບໍ່ໄດ້ມາເດ້ ລາວບໍ່ໄດ້ມາ ຂ້ອຍເພິ່ນມາ. ໃສໄກ່ເຈົ້ານະ? ໄກ່ຂ້ານ້ອຍເຂົ້າປ່າ ວານນີ້ເສຍສອງໂຕ ບໍ່ໄດ້ວານນີ້ ໄກ່ເສຍ. ໂດຍ. ໄປໃສຄົນຈັ່ງບໍ່ເຝົ້າໄກ່? ຢູ່ ຂ້ານ້ອຍບັດເຂົ້າບ້ານ ແລ້ວມາລະໄກ່ເສຍ ເສຍສອງໂຕ. ແມ່ນໝາຄົບບໍ່? ບໍ່ແມ່ນ ໂອ້ ມັນໃຫຍ່ເຕັມຂຽດແລ້ວ ມັນບໍ່ຄົບໄດ້ດອກ. ແມ່ນບໍ່? ໂດຍ. ໄປທາງໃດຊັ້ນນະ? ມັນສ່ຳກາ ກວ່າກາແລ້ວນີ້ ກວ່າໂຕກາອີກ. ໂດຍ. ບໍ່ບົດບໍ່ວ່າລັກວ່າ. ເອົາແລ້ວ ແມ່ນບໍ່ເນາະ? ບໍ່ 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 ຂ້ອຍນີ້ແຫຼະເອົາມາຕົ້ມສອງໂຕວານນະ. ເດ້ ເວົ້າຫຍອກ ເວົ້າຫຍອກ ຂ້ອຍຢ້ານໄປປ່າລະຄົນຍິງກິນເນາະ. ຢ້ານແມ່ນ ໄປປ່າຜູ້ພາກປ່າ ອັນນັ້ນ ຄັນວ່າໝາອັນບໍ່ຄວນແລ້ວ ບໍ່ເດ້. ບໍ່ແມ່ນບໍ່? ບໍ່ແມ່ນ. ມື້ວານນີ້ຂ້ານ້ອຍເຂົ້າອັນບ້ານນັ້ນ ຂ້ານ້ອຍເຫັນຢູ່ຊຸມເຈົ້າວືນໆຢູ່ໃນເຮືອນນະ. ຫາວ່າຂ້ອຍອີກບໍ່ດຽວນີ້? ບໍ່ ເວົ້າພື້ນວ່າມັນເຫັນຢູ່ຫັ້ນນະ ຂ້ານ້ອຍເກືອເຂົ້າແລ້ວ ແຕ່ຂ້ານ້ອຍຍັງໄດ້ເຂົ້າ. ບັດມາຕອນແລງແລ້ວບໍ່ເຫັນ. ຫາກຈັກຊິແມ່ນໃຜເອົາ ຂ້ານ້ອຍບໍ່ໄດ້ແນງວ່າຜູ້ນັ້ນຜູ້ນີ້. ສົງໄສໃຜດຽວນີ້? ສົງໄສຂ້ອຍບໍ່? ບໍ່ ບໍ່ມີດອກ ເວົ້າຫຍອກເຈົ້າຊື່ໆ ບໍ່ບອດ. ເຈົ້າບໍ່ເຄີຍເຮັດຈັກເທື່ອດອກ ເຈົ້ານັ້ນ ບໍ່ບອດເອີຍ. ບໍ່ແນ່ໃດເນາະ. ແບບນັ້ນແຫຼະ. ອັນຂ້ອຍອັນເກືອແລ້ວ ວານນີ້ເກືອຢູ່ ເກືອແລ້ວພຸ້ນລະເຂົ້າບ້ານ. ບັດຄ່ຳມາ ເສຍດາຍເດ້ເນາະ ສອງໂຕພຸ້ນ. ມື້ດຽວບໍ່ສອງໂຕນະ? ມື້ດຽວສອງໂຕເລີຍ. ຍັງຈັກໂຕບາດນີ້? ຍັງຈຸນ້ອຍຫັ້ນແຫຼະ. ແມ່ມັນບໍ່ເສຍ? ບໍ່ ລູກມັນ ອັນອ້າຍພວກນີ້ແຫຼະ ອ້າຍໂຕມັນ ອັນນ້ອງມັນອັນນີ້ແລ້ວ ອັນອ້າຍມັນ ສອງໂຕນະໃຫຍ່ເລີຍ. ໄກ່ ອັນໄກ່ນະມັນເປັນຕິ່ງແນວນີ້ ອັນ ບໍ່ ໃນໜຽງມັນນະ ຜົວຂ້ອຍແພງຮັກແພງຮອນຢູ່. ສົງໄສຄົນໃກ້ຫຼືຄົນໄກວ່ານະ? ບໍ່ໄດ້ສົງໄສໃຜ ແບບເຮົາບໍ່ເຫັນ ບໍ່ ບໍ່ ໂຕອື່ນກໍຂ້ານ້ອຍກໍບໍ່ເສຍດາຍ ເສຍດາຍໂຕໄກ່ຕິ່ງນັ້ນແຫຼະ ເສຍດາຍແຮງອີ່ຫຼີ. ຂ້ອຍສົງໄສຢ່າງໜຶ່ງດຽວນີ້ ສົງໄສໝາຄົບກິນ. ແມ່ນ ໂຕນີ້ບໍ່ຖຽງ. ບໍ່ແມ່ນດອກໝາ. ຄັນວ່າໝານະ ມັນພໍປົບໄດ້ໄດ້ບໍ່ບອດເດ້. ຄັນໝານະມັນພໍປົບໄດ້ແລ້ວ. ເອົ້າ ມັນແລ່ນໄວ. ປີກມັນກໍຍາວແຫຼະ. ອີ່ຫຼີໃດ໋. ປ້າ ຢາກຮ້າຍບໍ່ດຽວນີ້? ຈົນນອນບໍ່ຫຼັບຄືນນີ້ ສອງເທື່ອລຸກ ສາມເທື່ອລຸກ ວ່າຈະໄດ້ຍິນສຽງຮ້ອງກໍບໍ່ໄດ້ຍິນ. ມື້ອື່ນນີ້ບຸນບໍ່ຫຍັງ? ໂອ້ ໄດ້ຍິນຂ່າວວ່າແນວນັ້ນແຫຼະ ໃສ່ບາດຢາດນ້ຳແລ້ວມື້ອື່ນນີ້. ໂດຍ ໂດຍ ໂດຍ. ມື້ນີ້ຫໍ່ເຂົ້າຕົ້ມເດ້. ຊິໄປຫາເຂົ້າຕົ້ມມາກິນແລ້ວຊະ. ຫາເຂົ້າຕົ້ມ ຫາເຂົ້າຕົ້ມຕາມວັດເນາະ. ໂດຍ. ໄດ້ກິນຢູ່. ໂດຍ. ເອົາ ເລື່ອງໄກ່ເສຍກະເສຍໃຈນຳ. ໂດຍ. ແລ້ວສືບຫາເດີໂຈນເດີ. ໂດຍ. ຈັກສືບຢູ່ໃສແລ້ວ ຍັງບໍ່ຮູ້ເນາະ. ນັ້ນເດ້ ມັນບໍ່ເຫັນຄາມືບໍ່ບອດເອີຍ. ຄັນເຫັນຄາມືບໍ່ກວ່າ ຈັກມັນຊິເປັນແນວໃດ ຄັນເຫັນຄາມື. ຄັນເຫັນຄາມືບໍ່? ເອົາ ເຮືອນພໍ່ບ້ານເດີ ເຮືອນພໍ່ບ້ານໃກ້ໆແຫຼະ. ຂອບໃຈເດີ ຂ້າວຊິໄຄເດີ. ໂດຍ. ອັນນີ້ນ້ອງກະລອກມາແລ້ວ ໄດ້ຊິງພ້ອມບາດນະ. ຄືວ່າໄດ້ຊິງພ້ອມອັນນະ. ຮະ ຄືວ່າໄດ້ຊິງພ້ອມອັນນີ້ ແກ້ບັກໂດໂດໄວ້ມັນຮ້ອງນີ້ ແກ້ບັກໂດໂດກ່ອນ ກ່ອນອື່ນນະ. ນີ້ໆ ອັນນີ້ບໍ່ຊິງເຫາະ? ແມ່ນ. ວ້າວ ຕຽມຂາຍປາ ເປີດຕະຫຼາດຂາຍປາບາດນະ. ແກ້ມັນ ມັນໄຫ້ນະ ແພງມັນ ແພງມັນ ຕຸ້ຍມັນແດ່ ຕຸ້ຍມັນ ມັນໄຫ້ນະ ຕຸ້ຍແມ່ ຕຸ້ຍມັນແມ່ ຕຸ້ຍ. ໂອ້ຍ ຕ້ອງຕຸ້ຍໄດ໋ ມັນໄຫ້ນະ ຊັ້ນມັນບໍ່ມິດໄດ໋ ຕຸ້ຍມັນ. ເອົາ ຜູກມັນໄວ້ນະ. ຂ້ອຍມີແນວຊິມາເລົ່າ ໄກ່ແມ່ຕູ້ປັນເສຍ. ອ້າວ ພະເຈົ້າບໍ່ໄດ້ເຫັນບໍ່? ບໍ່ໄດ້. ຮະ? ເຫັນລາວມາຫາຢູ່ມື້ວານ. ແມ່ນບໍ່? ປັບກ່ອນ ມັນບໍ່ ເອົາ ອັນນີ້ຂຶ້ນຕິ ຈັ່ງປັບໄດ້. ໂອ້ຍ ນີ້ ອ່ະ ເອີ ກະເອົາອັນນີ້ ເອົາ ຂຶ້ນແລ້ວກະປັບ. ມານັ່ງໃກ້ກັນ ຊິຖ່າຍຮູບກັບຊິງນີ້. ຫຍັບມາພີ້ຈານ ມານັ່ງໃກ້ເມຍນີ້. ເອົາມາໃສ່ນີ້ນະ. ເພິ່ນເອົາໃຫ້ ນັ້ນ ມາໃກ້ກັນ. ໄປນຳ ໄປນຳ. ເອີ ກະຊ່າງ ມັນຂຶ້ນຊື່ກັນຍາກເນາະ. ຢ່າໄປຕີ ເຮັດໂລ ໂລ. ແມ່ນບໍ່ ມຶງຢ່ານີ້ຄືໄດ້. ເອົ້າ ພີ່ນ້ອງເອີຍ ບາດທີນີ້ ເອີ ປັບ ແບບນີ້ນະ. ນີ້ລະ ໜຸ່ມບອຍກັບໜຸ່ມແຕ່ກຳລັງຕຽມຊິເປັນພໍ່ຄ້າຢ່າງເປັນທາງການ. ເອົາ ຍົກຊິງຂຶ້ນ ມາຖືນຳກັນ ຊິຖ່າຍຮູບນີ້. ກົບມາຂາຍເນາະ ບໍ່ບອດ. ຮະ? ນີ້ ແມ່ນບໍ່? ຫຼຽວມາ. ເອີຍ ປັບ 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 ປັບ. ແບບວ່າເຮັດແນວໃດ? ເຮົາໄດ້ກົບເດ້. ແຜນການຊື້ຊິງມານີ້ ຊິເຮັດບໍ່ໄດ້ນີ້ ເລົ່າໃຫ້ຟັງແດ່ກວ່າ. ໄປໃສ່ເບັດກົບໄດ້ມາຫຼາຍໆ ເຮົາຊິຂາຍໂລເທົ່າໃດ ເທົ່າໃດເດ້. ຊື້ຊິງມາລະ? ຊື້ມາໄວ້ລະ. ເອົາແລ້ວ ປູປານານ້ຳເຮົາສາມາດສັ່ງເດ້. ຄືວ່າແນວນັ້ນເນາະ ບາດນີ້. ນີ້ມັນກາຍແລ້ວຫະ. ດີຕົງແລ້ວ. ບໍ່ແລ້ວກາຍ ເອົາຄືນອີກຂີດໜຶ່ງ ໃຫ້ມັນພຽງໜ້ອຍກວ່າ. ໂອ້ ຊື້ຊິງໃຫຍ່ປານນີ້ເທົ່າໃດອັນນີ້? 520 ບາດ. 520 ບາດ. 520 ບາດ. ແມ່ນ. ຊິງນີ້ໄດ໋. ແມ່ນ. ໂອ້ໂຕ ຄິດການໄກອີ່ຫຼີພວກນີ້ ຕຽມຊື້ຊິງຄ້າຂາຍບາດນີ້. ປາດຸກກໍຂາຍບໍ່? ກົບກໍຂາຍ. ກົບຍັງບໍ່ມີ. ກົບຍັງບໍ່ມີ. ເຫັດປວກເດ້? ເຫັດປວກກໍຂາຍກັນນີ້ກະ. ຄືຊິຄຽດແຮງ ຜູກກັນໄດ້. ບັກໂດໂດນະ ມັນໄຫ້ ຮ້ອງໄຫ້ໂກເກກໂກເກກຢູ່. ປາດໂຕ ໂຫດແຮງມ່ວນນີ້ ຊື້ຊິງ. ມັນເຫຼືອມແຮງ. ເອີ ພໍດີແຮງເດ້ ພໍດີປັບ ຂ້ອຍວ່ານະ. ຫັ້ນເດ້ ເປະເລີຍເນາະ. ເປະ. ເກີນກໍບໍ່ຮອດເຄິ່ງມິນໄປ. ເທົ່າໃດນີ້? 1 ຂີດ ພໍບໍ່? ຍັງດອກ ໄດ້ຢູ່ເນາະ. ເຈົ້າເຮັດຫຍັງແດ່ນີ້? ລາວເອົາໃຫ້ມາເປັນຢາດີໄອ ລາວວ່າ. ເຫັນເຮົາໄອ ຊິໄຄປົກກະຕິນີ້ແຫຼະ ໄຄໃສ່ຕົ້ມໄກ່ຕົ້ມກາ. ມີແຕ່ວ່າຖ້າບັກໂຕແຮ່ຂ້ອຍເປັນ ຕຳ ຈະເອົາໂຕນີ້ມາ. ອຸ້ຍ ບາດນີ້ ນັ້ນເດີ. ຂ້ອຍຊິເລົ່າໃຫ້ຟັງ ລາວສົງໄສຄົນ ໄກ່ ລັກໄກ່ລາວ. ສົງໄສໃຜລະບາດນີ້? ອ້າວ ຈັກແລ້ວ ລາວສົງໄສຄົນ ບໍ່ແມ່ນໝາລາວວ່າ. ເຈົ້າເຫັນລະສືບຊ່ອຍລາວແດ່ເດີ. ວ່າໄດ້ຊິເຂົ້າໃຈຜິດນະ ເຮົາຊື້ໄກ່ມາຕົ້ມ. ບໍ່ ຄັນແມ່ນວ່າເຮົາລັກຫັ້ນ ບໍ່ແມ່ນ ເຮົາຊິພາໄປກໍໄດ້ ເພາະວ່ານີ້ເຮົາກໍຍັງເກັບໄວ້ຢູ່. ລາວບໍ່ທັນຈ່າຍ. ລາວບໍ່ໄດ້ອັນວ່າໃຫ້ເຈົ້າ. ບໍ່ແມ່ນຫຍັງ ເພາະວ່າອີ່ຫຍັງເສຍກໍຕາມ ລາວຕ້ອງມາເຮືອນເຮົາກ່ອນ ແຕ່ມັນບໍ່ເຄີຍມາ ລາວກໍຕ້ອງມາເຮືອນເຮົາກ່ອນ. ບໍ່ແລ້ວ ລາວເພື່ອມາຖາມຄົນໃກ້ຊື່ກໍມີ. ໂອ້ຍ ລາວໄປຢູ່ເຮືອນເນາະ ມັນກໍຄົນກໍແມ່ນຂອງລາວກໍວ່າຫັ້ນແຫຼະ. ຂ້ອຍຢ້ານບໍ່ແມ່ນດອກໝາ ສຳລັບຂ້ອຍ. ມັນໄປປ່າມາກໍໄລ່ຄົບກິນແຫຼະເນາະ. ແມວກໍມີມື້ນັ້ນ ເຮືອນນີ້ ມື້ນະແມວເຂົ້າໃນເຮືອນເຮົາຈົນຕື່ນມາເລີຍໄປ ແມວບັກໂຕ ບໍ່ແມ່ນ ຂະໜາດໄກ່ເຮົາສອງໂຕນີ້ມັນໄປໄກໜຶ່ງ ເຮົາຍັງເອີ້ນມາໂລດ. ແມ່ນແລ້ວ ບໍ່ກ້າປະເດ້. ຈັກໂຕເກາະ? ເສຍບາດດຽວນະ ສອງ ບໍ່ແມ່ນໄກ່ ໄກ່ສາມປີກບໍ່ ຈັກລ້ຽງ ແມ່ນ ໄກ່ຕິ່ງບໍ ລາວເວົ້າເອີ້ນນະ ຫຼືວ່າ ໄກ່ສາມປີກນະ ມັນມີປີກຢູ່ໃນເອິກອີກອັນໜຶ່ງ. ເອີ້ນໄກ່ສາມປີກ ຂ້ອຍເຫັນ. ແມ່ນບໍ່? ຂ້ອຍເຫັນແຕ່ຕອນທີ່ວ່າເຮືອນ ແບບວ່າມັນແປ້ນເບິດນະ ມັນບໍ່ມີຫຍ້າມີຫຍັງ ບໍ່ມີເຄື່ອງປູກດອກຕອນນັ້ນຫັ້ນເດ. ມັນບໍ່ໄດ້ມາເຮືອນໃໝ່ໆ ສອງມື້ເລີຍໄກ່ ເພາະວ່າມາບໍ່ໄດ້ ເຂົາກໍ ຕອນນັ້ນມັນມີຜັກ ເຂົາກໍໄລ່ເນາະ ບັດດຽວນີ້ກໍບໍ່ໄດ້ ມັນກໍບໍ່ໄດ້ມາ ບັດນີ້ມັນບໍ່ໄດ້ໄລ່. ກໍມີແຕ່ໄກ່ຂ້ອຍຢູ່ເຮືອນ. ຊ່າງເປັນອີ່ຫຼີນີ້ເນາະ. ມີໝາມີແມວຫັ້ນແຫຼະ. ສົງໄສນ້ອງກະລອກນ້ອງບອຍນະມານີ້ ມື້ນັ້ນເຫັນຕົ້ມໄກ່ຢູ່. ຕົ້ມໄກ່ມື້ນະ ຕົ້ມໄກ່ ໄກ່ຜູ້ ໄກ່ຜູ້ ຕ້ອງອັນນັ້ນບໍ່ 80 ກໍບໍ່ເຊື່ອຕ້ອງສືບບໍ່? ບໍ່ສືບ ຊິພາໄປກໍໄດ້ ເພາະວ່າຕິດໜີ້ເພິ່ນຢູ່ດຽວນີ້ກໍ 40 ພັນ. ຊິໄປຈ່າຍມື້ນີ້ແຫຼະ ຊິໄປຈ່າຍໃຫ້ເບິ່ງແລ້ວແຫຼະ ຄັນວ່າບໍ່ເຊື່ອກັນກະ ເພາະວ່າດຽວນີ້ຫັ້ນຍັງ ເບິດເນື້ອເບິດຕົວ ມີເງິນແສນໜຶ່ງນີ້ ຊິໄປຊື້ເຕົານີ້ ຄັນວ່າເຫຼືອເທົ່າໃດກໍຊິເອົາໄປໃຊ້ໜີ້ຫັ້ນກ່ອນ ເພາະວ່າເຮົານັດເພິ່ນວັນຈັນເດ້. ນັດໄກ່ນະບໍ່? ແມ່ນ ເງິນໜີ້ໄກ່ຫັ້ນ. ອໍ ໄກ່ເອື້ອຍຕົວເອງ. ໄກ່ອັນເມຍບ່າວໝານບໍ່? ບໍ່ ໄກ່ອັນນັ້ນເດ້ ໄກ່ນ້ອງຂອງບ່າວກ້າວ. ເອົາ ໄກ່ເຈົ້າຂອງເດ້ ໄປໃສຊະດຽວນີ້? ໄກ່ເຮົາບໍ່ກິນໄດ້ ຢູ່ເຮືອນນີ້ແຫຼະ. ເຮົາບັດຊິລ້ຽງເອົາລູກມັນຫັ້ນນະໄວ້ກ່ອນ ເພາະວ່າເຮົາກໍບໍ່ມີແນວລ້ຽງ. ໄກ່ເຮົາກໍສ່ວນຫຼາຍເດ້ ມັນມັກໄປທາງພຸ້ນເດ້ ໄກ່ເຮົາກໍຍັງລະວັງ. ຄັນອັນບໍ່ມີເງິນຈ່າຍ ລະເອົາໄກ່ໄປແທນເດີ. ໂອ້ ບໍ່ໄດ້. ເອົ້າ ເຮັດແນວໃດຊະ? ຫາເລີຍເນາະ ບໍ່ໄດ້ໄກ່ ນີ້ກໍຫາວ່າຊື້ປາຊ່ອຍ ບໍ່ ຊື້ປາຊ່ອຍ ຊື້ປາຊ່ອຍ ຊື້ຊິງມາຕຽມຂາຍປາໃຫ້ຂ້ອຍບໍ່ນີ້? ແມ່ນແລ້ວ ຮະ ມື້ໜ້າເດີ ອັນຊິໃຫ້ແມ່ກົງວາລີກັບເອື້ອຍຈູລີ ອັນ ຊື້ຍ່າງສູ່ຂ້ອຍກິນອີກ. ມັນຢູ່ບໍ່? ມັນເດ້. ໄປ ພໍແລ້ວກໍໄປເກືອໄປ. ຮະ? ໄປເກືອໄປ. ຍັງບໍ່ໄດ້ເກືອເລີຍຊ້ຳ ຝົນຕົກເດ້ ກໍເລີຍບໍ່ໄດ້ເກືອ. ແມ່ນມັນເບິດແລ້ວນະມາຊະ ເວລາຖ້າເຈົ້າບໍ່ຢູ່ບໍ່ຫຍັງ ຄົນມາລັກເອົາໄດ໋ປາ ແຫ່ເຂົາຂວ້າງບາດດຽວເທົ່ານັ້ນໄດ໋ ກ້ຽງໄດ໋. ນີ້ເກືອຫຼາຍເດີ. ເກືອເມັດໜຶ່ງພໍຕິ. ເມັດໜຶ່ງພໍ. ຄົນເຊົ້າແຫຼະ ລ້າງມັນນີ້ເດີ ບອກວ່າໃຫ້ມັນງາມໆນີ້. 125 ຂ້ອຍນີ້ບໍ່? ແມ່ນ ລົດເດ້ ລ້າງແລ້ວບໍ່? ລົດຂາວນະ ລ້າງແລ້ວ ຊັ້ນກໍໄດ້ຕີງ. ປ້າ ໂຕນ້ຳຫຼາຍແທ້ນີ້ ບອຍ ມັນຫິວແຮງ. ໂອ້ ໜ້າຕາບໍ່ເຫັນຄັກແທ້ນີ້. ມັນຢູ່ສູງເນາະ. ຢູ່ນີ້ເດີ. ນ້ຳມັນເປັນສີນີ້ ມັນບໍ່ໄດ້ເໝັນ ເພາະວ່າເຂົາລ້ຽງໃນໂທລະສັບກໍສີນີ້ແລ້ວນ້ຳນະ. ສີນີ້ແຫຼະ ປົກກະຕິມັນລະນີ້. ວ່າຢ່າງກັບປາເຮົາໃຫຍ່. ເຮັດໃດມັນຊິບໍ່ໄປ ຝົນຕົກມາບາດນີ້. ແລ້ວພະແຍງແລ້ວອອມ. ໂອ້ຍ ຈະແມ່ນງູ ຂ້ອຍເອົາໄປງົມໄວ້ຊື່ໆ ເຂົາໄປຕິດນະ. ກະປອມ. ເອົາໄປເຮັດຫຍັງຫັ້ນນະ? ກໍຕົກຄັກອີ່ຫຼີ. ຕອນນັ້ນນະ ໄກ່ລາວມັນຍັງບໍ່ໃຫຍ່ນະ ມັນມາຢູ່ເຮືອນເຮົາແຫຼະ. FC ມາຊື້ຊ່ອຍເດີ FC ແຖວໃກ້ນີ້. ມັນຫິວແຮງເນາະ. ແມ່ນ. ນີ້ໄກ່ຂ້ອຍມັນເບິດທາງໄປ ມັນຢູ່ແຖວນີ້ແຫຼະ. ເອີ ພຸ້ນນະ ມັນຫິວເນາະ. ບອກວ່າເກີນນ້ອຍບໍ່ອີ່ມຊ້ຳ. ອ້າວ ມັນຫິວ ມັນບໍ່ທັນໃຫຍ່ ອັນນີ້ປາບໍ່ທັນພໍຂາຍ. ຄັກ ບາດນີ້ນ້ຳເຕັມບໍ່ລະ. ເອົາຍາກ ເອົາຍາກແລ້ວບາດນີ້. ຈົນນັ້ນກໍເບິດລະຜັກ ເຫັນບໍ່ ປອກດອກເບິດຢູ່ນີ້ກະ. ມັນກົບກິນເດ້. ກິນຮອດຍໍ. ໂອ້ ບາງຢ່າງນະ ຫຼາຍອີ່ຫຼີ. ແມ່ນາບອກໃຫ້ເຈົ້າລົງລອຍ ລົງເລີຍ. ລົງແມ່. ເອົາ ອ້າຍເມືອກ່ອນເດີ. ສະບາຍດີ. ມັນສວາຍແລ້ວ ອ້າຍຊິໄປວຽກກ່ອນ. ຂ້ອຍກໍຊິໄປໃຊ້ໜີ້ຄ່າໄກ່ເຂົາກ່ອນ. ຕິດໜີ້ເຊັນໄກ່ໄວ້ແລ້ວກໍ ບໍ່ອັດສາມໄປນຳບໍ່ນີ້? ບໍ່ ນີ້ຍ່າງໄປດອກ. ຢ້ານບໍ່? ເຮົາກໍຊິໄປນຳຢູ່ເດ້. ເອີ ເອົາ ພີ່ນ້ອງເອີຍ ມັນຄຽດ ບາດນີ້ ເຮົາຢູ່ເຮັດບໍ່? ຄລິບນີ້ກໍຊິປະມານນີ້ລະ.